ຕູບອັນນີ້ເປັນຕູບຮ້າງຂອງແມ່ຍິງເຂົາເຈົ້າເກີດລູກ ແມ່ຍິງຊົນເຜົ່າເຂົາເຈົ້າຄອດລູກຢູ່ນີ້. ແຖວນີ້ມີໄຟຟ້າໃຊ້ ມີໂຮງສີ ແຕ່ລະມື້ ແຕ່ລະມື້ຕ້ອງໄດ້ຕຳດ້ວຍມືນີ້ແຫຼະ. ຈະໄດ້ງາມໆ ແນວນີ້ ຈະໄດ້ຜູ້ບ່າວແຖວນີ້ມາລົມແລ້ວກໍແລ້ວ ໄດ້ຜົວ. ຈັກປີແລ້ວປີນີ້? 20 ປີແລ້ວເດ້. ໂອ້ 20 ປີ ພັດໜ້າຕາຍັງປະມານ 15 14 15. ໄດ້ຈັກເດືອນໄປຫາເງິນ? ປີປາຍ. ປີປາຍ. ອໍ ຄືຄົນໃນເມືອງເລີຍເນາະ ມາວັນນີ້ເນາະ. ມື້ນີ້ຂ້ອຍມາທີ່ບ້ານວັດ ເດີນທາງມາແຕ່ບ້ານຫ້ວຍແຮດ ແລ້ວກໍບ້ານວັງພາງ ສູ່ເຮົານອນກໍໄປໄດ້ຖ່າຍມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມ ເນື່ອງຈາກວ່າພວກເຮົາເມື່ອຍລະ. ມື້ນີ້ຄິດວ່າຊິເດີນທາງອອກໄປບ້ານກະເຕາະທຸກຄົນ ແຕ່ກໍມາເຫັນບັນຍາກາດຢູ່ທີ່ບ້ານວັດຄັກໄປອີກໜ້ອຍໜຶ່ງ. ບັນຍາກາດຍາມສວຍໆ 9 ໂມງ 10 ໂມງທຸກຄົນນະ ມີທັນລະກິນເຂົ້າເຊົ້ານະ ແຕ່ກໍອົດກິນຂະໜົມໄປເລັກໆນ້ອຍໆ ແລ້ວກໍຊິພາພໍ່ແມ່ພີ່ນ້ອງຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າບຣູເຮົາທີ່ຢູ່ບ້ານວັດ. ບ້ານວັດນີ້ໃນເມື່ອກ່ອນຈະເປັນບ້ານຂອງເຜົ່າຜູ້ໄທໄດ໋. ມີຮູ້ວ່າແຕ່ສະໄໝປີເລີ ປີ 1900 ເທົ່າໃດ ຂ້ອຍກໍມີຈື່ບໍ່ໄດ້ຂໍ້ມູນໄປເລີຍນະ. ເປັນບ້ານວັດ ເປັນບ້ານຂອງຜູ້ໄທ ແຕ່ກີ້ມາຕັ້ງອານາຈັກ ມາຕັ້ງບ້ານຢູ່ນີ້ ໃນແຕ່ສະໄໝບູຮານພຸ້ນແຫຼະທຸກຄົນເອີຍ. ແລະຫຼັງຈາກນັ້ນຖືກກວາດຕ້ອນໄປຢູ່ບ່ອນອື່ນນະ. ສະນັ້ນເຜົ່າບຣູກໍເອົາພາກັນມາຕັ້ງບ້ານເຮືອນຢູ່ນີ້ ກໍເລີຍຊື່ວ່າບ້ານວັດມາເຖິງປັດຈຸບັນນະ. ເອົາ ສຽງງົວສຽງຄວາຍຮ້ອງກັນປຶ້ນເດ້. ແຖວນີ້ນີ້ມີໄຟຟ້າໃຊ້ ແລ້ວກະມີສັນຍານອິນເຕີເນັດນະ. ຕູບອັນນີ້ເປັນຕູບຮ້າງຂອງແມ່ຍິງເຂົາເຈົ້າເກີດລູກ ແມ່ຍິງຊົນເຜົ່າເຂົາເຈົ້າຄອດລູກຢູ່ນີ້ໄດ໋. ຢູ່ຄຳໄຟກິນນ້ຳຮ້ອນຢູ່ນີ້ລະ. ບ້ານນີ້ຕິດແປະກັບແມ່ນ້ຳເຊເກາະ ນີ້ແມ່ນ້ຳເຊເກາະໄຫຼມາແຕ່ພຸ້ນແຫຼະ ມາແລ້ວມາແຕ່ບ້ານຫ້ວຍແຮດ. ວິດີໂອກ່ອນໆທີ່ຊຸມເຮົາພາພໍ່ແມ່ພີ່ນ້ອງເຮົາໄປທ່ຽວຢູ່ບ້ານຫ້ວຍແຮດ ເຊເກາະໄຫຼມາແຕ່ພຸ້ນ. ແຖວນີ້ມີໄຟຟ້າໃຊ້ ມີໂຮງສີ ແຕ່ລະມື້ ແຕ່ລະມື້ຕ້ອງໄດ້ຕຳດ້ວຍມືນີ້ແຫຼະ ເພື່ອຊິໄດ້ເຂົ້າສານກິນງ່າຍໆເດ້. ສ່ວນຫຼາຍກໍຈະເປັນແມ່ຍິງເຮົາທີ່ອອກແຮງງານ ທີ່ກໍຖະໜັດໃນຄວາມຕຳເຂົ້າ. ໂອ້ ຊ້ອມຂັດໃຫ້ມັນຂາວເດ້ບັດນີ້. ເວລາເຮົາຊ້ອມນີ້ສຽງມັນຈະດັງ ສຽງມັນຈະປ່ຽນນະ ເພາະວ່າໂຕນີ້ຂັດໃຫ້ຂາວໆ ບ້ານເຮົາເອີ້ນວ່າຊ້ອມ. ອັນນັ້ນບໍ່ກະມູນ? ກະມູນເບລີນະ ໂຕກະມູນໂຕນັ້ນດອກ ຈັນ ກະມູນຈັນ. ອໍ ອັນນີ້ເດ້ກະມູນຊ່າງອັນນີ້ ຮະ? ກະມູນຫັນ ຫັນຈັນ. ສອງອ້າຍນ້ອງບໍ? ບໍ່ແມ່ນ ຄົນລະ ລູກຄົນລະຄົນເນາະ. ໂອ້ ທຸກໆມື້ນ້ອງຕ້ອງມາຕຳເຂົ້າຢູ່ນີ້. ເອົາ ຈັ່ງຊີ້ແຫຼະ ບ້ານເຮືອນເຂົາເຈົ້າກໍມຸງໃບຕອງຄໍຄືເກົ່າຄືເດີມພີ່ນ້ອງນະ. ຫ່າງໄກຄວາມຈະເລີນ ຫ່າງໄກຈາກໂລກອິນເຕີເນັດ. ໂອ້ ເສັ້ນທາງໄປຫ້ວຍແຮດໄປພຸ້ນໄດ໋ພີ່ນ້ອງ. ບ້ານຢູ່ຫັ້ນຈະມີເຮືອນແປ້ນຢູ່ຫຼັງໜຶ່ງ ແລ້ວກໍສອງສາມຫຼັງກໍເປັນເຮືອນເກົ່າ ເຮືອນແກ່ ເຮືອນດັ້ງເດີມນະ. ນີ້ຕຸບສູບ ອັນນີ້ກໍແມ່ນຄືກັນ ເຮືອນໂບລານດັ້ງເດີມ ເຂົາເອີ້ນວ່າບ້ານວັດນີ້ ເປັນເຮືອນເກົ່າແກ່ ເປັນບ້ານແຕ່ຍຸກບູຮານນະ ທີ່ເຂົາເຈົ້າມາຕັ້ງຖິ່ນຖານພູມລຳເນົາຢູ່ນີ້. ສັງເກດເຫັນກົກພ້າວກໍຈົນໃຫຍ່ລະ. ໄປ ຊິພາພໍ່ແມ່ພີ່ນ້ອງຍ່າງຊົມເບິ່ງບັນຍາກາດໃນໝູ່ບ້ານ. ອັນເດ ບ້ານນີ້ເຂົາເຈົ້າມີຜູ້ສາວເລີຍນະ ຜູ້ສາວກໍມີປະມານສອງສາມຄົນ ໃຫຍ່ມາແລ້ວ ເຂົາກໍແຕ່ງງານ ແລ້ວກໍເມືອເຮືອນຜົວ ເມືອເຮືອນສາມີໄດ໋. ສະນັ້ນບັນຍາກາດໝູ່ບ້ານນີ້ກໍມີຄ່ອຍມີຜູ້ສາວເບິດເລີຍ. ນີ້ ລົດທີມງານເຮົາຈອດເຕັມຢູ່ນີ້ແຫຼະ. ງົວຄວາຍຫຼາຍບ້ານນີ້ ງົວຫຼາຍ. ໂອ້ ອັນ ອາຍະນັ້ນລາວຍັງຢູ່ນີ້ຄືເກົ່າເນາະ. ອັນນີ້ເຮືອນລາວ ມາຮອດປີນີ້ແຮ່ງຊຸດໂຊມ. ລາວກໍຢູ່ແບບນີ້ໄດ໋ ເຮືອນລາວ ມີລູກຊາຍຜູ້ໜຶ່ງຢູ່ນີ້. ອໍ ເດ້ ຢູ່ໄປຕາມມີຕາມເກີດ ຕາມປ່າຕາມດົງ ເຮືອນຕົບຊູບຕາບຊາບ ແມ່ນບໍ່? ຜູ້ເຮືອນຫຼັງນັ້ນຄືກັນ ເອົາກະເປົາ ເອົາກະສອບເຫຼືອແອ້ມໄວ້ ໄມ້ເຕັມກອງຕາລາງເຮືອນພີ່ນ້ອງ. ບ້ານວັດ ບ້ານເຜົ່າຜູ້ໄທໃນອະດີດ. ມອມແລ້ວກໍກລໍຮະ ນ້ອຍໆນີ້ກໍກິນເປັນບໍ່? ຕະດັງຈ້າເປັນສ່ຳໃດເນາະ? ຕະດັງຈ້າ ຕະດັງຈ້າມານັ່ງອິດ ອິດເລີຍ ປະແລະເຍົາ ໃຫ້ແມ່ກິນເອົາ. ອໍ ກິນແລ້ວ ອໍ ເອົາລະ ອິດລະ ອີນາງ ມາເອົາຂະໜົມນີ້ ຂະໜົມໃຫ້ເລີຍ. ເຈົ້າຕຳເຂົ້າບໍ່? ເຈົ້າຕຳເຂົ້າ ໃຫ້ຜູ້ບ່າວ ໃຫ້ຜູ້ບ່າວຢູ່ບໍ່? ອໍ ຕຳເຂົ້າເນາະ. ມອມໜຶ່ງກໍກລໍຮະ ເອົາ ຍັງບໍ່ແລ້ວ. ໂອ້ ໂດຍສະໄດບໍ່? ໂດຍເນຍ ອໍ ເຂົ້ານາ ໂດຍເນຍເຂົ້ານາ. ຂອບໃຈບໍ່ດູ ຂອບໃຈຫຼາຍໆ. ເອີ ເດ້ ຢູ່ນີ້ມີສັນຍານໂທລະສັບເດ້ ເຂົາເຈົ້າໃຊ້ແຝງ ເຂົາເຈົ້າໃຊ້ແຝງໂທລະສັບ ເພື່ອໂທຕິດຕໍ່ສື່ສານຕ່າງໆ. ອໍ ຄັກ ຄັກເນາະບ້ານນີ້ເນາະ. ມີຜູ້ສາວງາມບ້ານປ່າອີກ. ອໍ ຊິເລີຜູ້ສາວນຳເບິ່ງນຳແດ່. ຈະງາມບໍ່ງາມເບິ່ງເອົາ. ໂອ້ ຊິໄປອາບນ້ຳນີ້. ມາແຕ່ອາບນ້ຳ ມາແຕ່ອາບນ້ຳ ອາບນ້ຳເຊນີ້ບໍ່? ໂດຍ. ໂອ້ ນ້ອງອ້ອຍ ເປັນນ້ອງຂອງນັກຮຽນ ນັກຮຽນຂ້ອຍນີ້ແຫຼະ. ໂອ້ ແຕ່ກ່ອນຂ້ອຍກໍທ່ຽວມາເຮືອນລາວດຸໆ ຕອນນັ້ນລາວຍັງນ້ອຍ ບໍ່ຈື່ ດຽວນີ້ໃຫຍ່ເປັນສາວແລ້ວ. ຈື່ລາວຢູ່ບໍ່? ຈື່ຈັນເພັດຢູ່ບໍ່? ຈື່ ຈື່ ເຂົາເອີ້ນຈັນເພັດ ຈັນຕຸກ ເຂົາເອີ້ນ ຈັນເພັດ ຈັນຕຸກ. ສອງ ມີສອງຊື່ ພໍດີພໍ່ເພິ່ນເສຍ ເພິ່ນລະມາ ຫາກະເສຍ ເສຍດົນແລ້ວບໍ່? ສອງສາມມື້ ສອງສາມມື້ນີ້. ເຈົ້າກໍລົງມາເລີຍບໍ່? ລົງມາຕອນເພິ່ນເສຍບໍ່ ຫຼືວ່າກ່ອນນັ້ນ? ລົງມາກ່ອນນັ້ນ ກ່ອນນັ້ນແຕ່ດົນແລ້ວ. ລົງມາເຮັດໄຮ່ບໍ່ ເຮັດນາ? ຢູ່ເລີຍບໍ່ບັດນີ້? ເຮັດໄຮ່ ຫຼືຍັງຊິໄປ? ລົງມາເຮັດໄຮ່ ເບິ່ງສອງສາມມື້ ບາງເທື່ອກໍໄປ ບາງເທື່ອກໍຢູ່. ບາງເທື່ອກໍຢູ່ ບາງເທື່ອກໍໄປ. ເພິ່ນໃຜຈະຢູ່ນຳອັນນັ້ນບັດນີ້ ຢູ່ເຮືອນ? ນ້ອງ ນ້ອງ ອັນ ຄຳໂຮງລະໄປເອົາເມຍຢູ່ບ້ານອັນທາງແບ້ງພຸ້ນບໍ່? ບັດນີ້ເຈົ້າກໍຖືວ່າແມ່ລະ ແມ່ເດ້ສະ ແມ່ໄປຢູ່ໃສ? ຢູ່ເຮືອນ ຢູ່ເຮືອນນັ້ນແຫຼະ. ເຈົ້າກໍຍັງຢູ່ນຳແມ່ນັ້ນບໍ່? ພາແມ່ເຮັດໄຮ່ເຮັດສວນ ກໍຕ້ອງໄປຫາເງິນແດ່ຫັ້ນແຫຼະ ກໍຕ້ອງໄປຫາເງິນຫາຄຳ ເພື່ອມາພັດທະນາຄອບຄົວ ຈຸນເຈືອຄອບຄົວ. ແລ້ວຄັນເຈົ້າບໍ່ໄປແຮ່ງເຕັກ ເຈົ້າເຮັດໄຮ່ຢູ່ນີ້ ຈັກໜ້ອຍເພິ່ນຢາກໄດ້ຜົວ. ເອີ ເອີ ຈັກໜ້ອຍງາມໆແນວນີ້ ຈັກໜ້ອຍຜູ້ບ່າວແຖວນີ້ມາລົມແລ້ວກໍແລ້ວ ໄດ້ຜົວ. ຈັກປີແລ້ວປີນີ້? 20 ປີແລ້ວເດ້. ໂອ້ 20 ປີ ເພິ່ນໜ້າຕາຍັງປະມານ 15 14 15 ແຕ່ຄົນວ່າອາຍຸ 20 ຄົນນ້ອຍເດ້ ອ້ອຍເດ້ ຊື່ເພິ່ນອ້ອຍໆ ອ້ອຍໆ ອ້ອຍໆ ລະນ້ອຍເດ້ ແມ່ນບໍ່? ໄປຢູ່ພຸ້ນກໍບໍ່ໄດ້ມີຜູ້ບ່າວຜູ້ແພ້ວຕິ? ຍັງບໍ່ມີ ຍັງບໍ່ມີ ຍັງໂສດຢູ່ລະວ່າ. ຢ່າຟ້າວລົມເດີ ຢ່າຟ້າວຜົວເດີ. ໄປເຮັດຢູ່ທ່າແຂກ ວຽງ ຢູ່ວຽງ ເດືອນໜຶ່ງ 4 ລ້ານ. ອໍ ເດືອນໜຶ່ງ 4 ລ້ານ. ອາຍເດ້. ໂອເຄ ຂ້ອຍຍ່າງແລ່ນມາຫານີ້ອາຍ ຢາກປົບແຫຼະ. ອໍ ປົບ ໄປປົບໃຫ້ແລ່ນລັດອີກບາດນີ້ ຢຸດຢູ່ຄຶ່ງຍິງເລີຍ. ເຮັດງານເພິ່ນຢູ່ວຽງ ຕັດຫຍິບ ຕັດຫຍິບ. ໂອ້ ເປັນເດ້ ໄດ້ວິຊາຊີບຕິດຕົວແລ້ວເດ້ນີ້. ຕ້ອງໄປຫາເຮັດວຽກເຮັດງານຢູ່ໃນເມືອງອີກຫຼາຍ ຈຶ່ງພັດທະນາ. ໂດຍ. ໄປຫາເຮັດວຽກຢູ່ໃນເມືອງ ແລ້ວກະຫາຕັ້ງຮ້ານຕັ້ງຫຍັງຢູ່ໃນເມືອງ ຫາໝູ່ຫາຄູ່ ສ້າງຮັກສ້າງແພງ ສ້າງເລື່ອງສ້າງເຄີຍ ຍາມມີວຽກມີງານກະມາເຮືອນ ຊ່ວຍວຽກຊ່ວຍເຮືອນ ແລ້ວກະໄປພຸ້ນ. ຄັນເຮົາຢູ່ແຕ່ບ້ານ ກະຖາມວ່າດີບໍ່ ກະດີ ໄດ້ມີເຫັນໜ້າແມ່ ເຫັນໜ້າພໍ່ກະເສຍ ແລ້ວກະເຫັນໜ້ານ້ອງ ໜ້ານຸ່ງ ໜ້າຍາດຕິພີ່ນ້ອງ. ແຕ່ວ່າເຮົາກໍຊິບໍ່ມີການພັດທະນາໃນໂຕ ຈັກໜ້ອຍພໍມີຜູ້ບ່າວມາລົມຊະຄູ່ຄືນ ຄູ່ຄືນ ຄູ່ຄືນ. ເຂົາມາລົມຢູ່ບໍ່ນີ້? ກໍເກີດຢາກໄດ້ຜົວ. ເອີ ຈັກໜ້ອຍເອົາຜົວອີກແລ້ວ ທຸກພຸ້ນ ເຫັນບໍ່ນີ້ ຂຶ້ນໄປເຮັດໄຮ່ຢູ່ເທິງພູພຸ້ນ ດຳຂີ້ລ້າຍ. ອັນນີ້ງາມແລ້ວເດ້ ຂາວແລ້ວເດ້. ໂອ້ ຢູ່ໃນເມືອງ ຢູ່ໃນເມືອງກໍຂາວກໍງາມເນາະ. ຄັນມາຢູ່ບ້ານເຮົາກໍສ່ຳບ້ານເຮົານັ້ນແຫຼະ. ເຈົ້າເດ ເຈົ້າຢາກໄດ້ແລ້ວບໍ່? ຍັງເນາະ ຍັງມີຄຶດ. ຢ່າຟ້າວເດີ ຢ່າຟ້າວ. ໂອ້ຍ ຄັນຮູ້ແນວນີ້ມາຖ່າຍຄລິບຕະຫຼອດເລີຍ. ເນາະ ຖ່າຍຄລິບມີ FC ກໍສະນັ້ນລາວກໍໄປແລ້ວ ເຈົ້າໄດ້ພັດໄປເນາະ ແມ່ນບໍ່? ຢູ່ດົນກໍບໍ່ໄດ້ນະ ຄືເງິນນັ້ນແຫຼະເນາະ. ແມ່ນແຫຼະ ຕ້ອງໄດ້ໄປເຮັດໄປຫາຕະຫຼອດ ບັນຫາເລື່ອງເງິນ ຕ້ອງໄດ້ໄປ. ມື້ນີ້ມາບ້ານນີ້ກໍໄປເຮັດໄຮ່ຊ່ວຍແມ່ນີ້ລະ. ໂດຍ. ໄປເຮັດໄຮ່ເຮັດສວນຊ່ວຍແມ່ ເພາະວ່າຂາດເສົາຫຼັກຂອງຄອບຄົວ ແລ້ວກໍຕ້ອງໄດ້ໄປທຸກມື້ນະ. ຍັງອີກດົນບໍ່ຊິໄປເຮັດວຽກ? ປະມານ 5 ມື້ 6 ມື້ ຊິໄປແລ້ວ. ໂອ້ ຊິຂຶ້ນວຽງພຸ້ນ. ມໍ່ໆແລ້ວຊັ້ນເນາະ. ມາເທື່ອໜ້ານີ້ເຫັນຈ່ອຍແລ້ວເນາະ. ຢູ່ແຖວໃດ? ຢູ່ແຖວໃດຢູ່ວຽງ? ຢູ່ແຖວໄອເຕັກ. ເອີ ຢູ່ແຖວໄອເຕັກ ຢູ່ແຖວໄອເຕັກ ຢູ່ແຖວນັ້ນ. ກະເຊົ່າຫໍພັກຢູ່ບໍ່ ຫຼືວ່າຢູ່ນຳເຈົ້ານາຍເລີຍ? ເຊົ່າ. ເຊົ່າຢູ່. ໂອ້ ເຊົ່າ ຕັດຫຍິບແມ່ນລະເນາະ ຕ້ອງໄດ້ເຊົ່າ. ເຊົ່າຢູ່ກັບໝູ່ກັບຄູ່ຫຍັງປະມານນີ້ລະ. ຢູ່ຫ້ອງແຖວ. ຫຼາຍໆຄົນ ສາມສີ່ຄົນ. ສາມສີ່ຄົນເນາະ. ໄທບ້ານເຮົາໝົດບໍ່ ຫຼືວ່າທາງອື່ນ? ທາງອື່ນ. ທາງອື່ນ. ບັດນີ້ກິນຢູ່ເຮັດຈັ່ງໃດ ເດືອນ 4 ລ້ານ ບໍລິຫານແນວໃດ? ອອກກັນ? ແຕ່ງຢູ່ຄູ່ກິນນຳກັນ. ແມ່ນ. ອໍ ເຂົ້າລະຫົວໜ້າຊື້ໃຫ້. ໂອ້ ມີແຕ່ເຂົ້າ ມີແຕ່ແນວກິນເຮົາຊື້ເອງ. ຫ້ອງແຖວກໍຫົວໜ້າຈ່າຍໃຫ້. ເອີ ມີແຕ່ເງິນເດືອນໄດ້ເຕັມ. ແມ່ນ. ບັດນີ້ເດືອນໜຶ່ງນີ້ເຫຼືອຫຼາຍບໍ່? ເດືອນ 4 ລ້ານ. ເດືອນ 4 ລ້ານ ເຫຼືອເທົ່າໃດ? ເຫຼືອຈາກໃຊ້ຈ່າຍ ຊື້ເຄື່ອງສຳອາງ ຊື້ເຄື່ອງແຕ່ງໜ້າ ຊື້ອາຫານ. ບໍ່ວ່າເບິດຄູ່ເດືອນເລີຍ ເບິດເດືອນເບິດເງິນ ຍັງຢູ່ຕິ? 2 ລ້ານ. ເອີ ກິນ 2 ລ້ານ ເກັບ 2 ລ້ານ. ອໍ ແລ້ວຝາກມາທາງບ້ານບໍ່ ຫຼືວ່າເກັບເອງ? ເກັບເອງ. ເກັບເອງເນາະ. ດົນໆແລ້ວຈັ່ງໄດ້ເອົາເງິນມາໃຫ້ພໍ່ແມ່ຢູ່ບ້ານ ແບບນັ້ນບໍ່? ແມ່ນ. ໄປ 7 ເດືອນໄດ້ອີ່ສັງແດ່ລະ ເປັນຂອງຕົວເອງ? ຮະ? ໄດ້ລົດຄັນໜຶ່ງ. ໂອ້ ໄດ້ລົດຈັກຄັນໜຶ່ງ. ໄດ້ລົດຈັກຄັນໜຶ່ງ ດີຫຼາຍ ເກັ່ງໆໆ ຖືວ່າສະສົມໄດ້ດີເດ້ນີ້. ຖອນເງິນໄດ້ດີແລ້ວ ໄດ້ລົດຈັກຄັນໜຶ່ງ. ເອົາ ອີນາງ ໄປເມືອ ອ້າຍສຳພາດດົນແລ້ວ. ຂອບໃຈຫຼາຍໆເດີ ນ້ອງອ້ອຍ. ບໍ່ໄດ້ເອົາເຟສໄວ້ຊ້ຳ. ສະບາຍດີ FC ເດີ. ໂດຍ ສະບາຍດີ. ຍັງມາຢູ່ບ້ານຈັກມື້ແລ້ວ? ມາແຕ່ວັນທີ 16 ເດືອນຫຼັງແລ້ວ. 16 ເດືອນຫຼັງ 10 ຫຼັງເດືອນ 6 ເອົາຜົວມາແລ້ວໝູ່ເຈົ້າເນາະ. ຍັງຈັກຄົນ? ຍັງຄົນໜຶ່ງ. ຍັງຜູ້ດຽວເຈົ້ານີ້. ໄປ ຍັງ ຍັງສອງຄົນ. ດາລີນະເອົາແລ້ວເນາະ? ເອົາແລ້ວ. ອໍ ຍັງແສງຈັນກັບເຈົ້າ. ອໍ ມື້ວານນີ້ຢູ່ຫັ້ນເນາະ ຢູ່ບ້ານຫັ້ນວານນີ້ເນາະ. ໂອ້ ເສຍດາຍບໍ່ຈັກເຈົ້າຢູ່ຫັ້ນ ຊຸຂ້ອຍນອນຫັ້ນລະຄືນ. ນີ້ ໄປຫາເງິນຢູ່ທ່າແຂກ ໄດ້ຈັກເດືອນໄປຫາເງິນ? ປີປາຍ. ປີປາຍ. ອໍ ຄືຄົນໃນເມືອງເລີຍເນາະ ມາວັນນີ້ເນາະ. ໂອ້ ອໍ ນ້ອງສີນວນ. ງາມເລີຍ ບາດນີ້ຈະບໍ່ຢາກຈື່ແຫຼະ. ບ້ານຊວນ. ບ້ານຊວນ. ໂອ້ ຊິໄປໃສນີ້? ໄປຫຼິ້ນກະເຕາະ. ຫຼິ້ນກະເຕາະ. ໄປພ້ອມກັນເລີຍກັບສຸໄມ້ ພາໄປພ້ອມດຽວ. ໄປນັ້ນບໍ່? ໄປຫຼິ້ນໂທລະສັບບໍ່? ບໍ່ມີສັນຍານເດ້ຢູ່ບ້ານເນາະ. ມາດົນແລ້ວບໍ່? ດົນແລ້ວ. ເອີ ມາດົນແລ້ວ. ໄປກັບນ້ອງບໍ່ນີ້ຫະ? ນ້ອງຊາຍ. ໂອ້ ອໍລາເນາະ ໄປຢູ່ໃນເມືອງມາອໍລາເນາະ. ໄປເຮັດວຽກຢູ່ໃສຢູ່ພຸ້ນ? ຢູ່ດອງໃຕ້. ຢູ່ດອງໃຕ້ ຢູ່ບໍ່ເກືອ. ເອີ ຍັງຈັກຄົນໝູ່ຢູ່ບ້ານບັດນີ້? ສອງຄົນ. ສອງຄົນ. ຄົນດຽວຂ້ອຍເມືອ. ແສງຈັນໄປໃສ ລາວບໍ່ໄດ້ມາ? ຍັງ. ຢູ່ດອງໃຕ້ ຢູ່ດອງໃຕ້ພຸ້ນ. ທ່າແຂກ. ໂອ້ ໄປເຮັດວຽກອີ່ຫຍັງຢູ່ດອງໃຕ້? ໄປຊ່ວຍຄົວ. ໂອ້ ເປັນແມ່ຄົວ. ແມ່ນ. ເອີ ຄືແຕ່ງຢູ່ຄົວກິນຮຽບຮ້ອຍແລ້ວບັດນີ້ເນາະ. ຂາວງາມອໍລາ ຈົນບໍ່ຢາກຈື່ຜູ້ໃດນີ້ແຫຼະ. ອໍ ຈົນບໍ່ຢາກຈື່ຄວາມງາມ. ເພິ່ນມາຢູ່ວັງພາງໄດ້ເດືອນປາຍແລ້ວນະ. ເດືອນປາຍແລ້ວບໍ່? ເຮົາມີຮູ້ຈັກວ່າເພິ່ນມາ ຄັນຊັ້ນເຊື່ອໄປ ມື້ເຊົ້ານີ້ມີຮອດຫ້ວຍແຮດແລ້ວເຮົາ. ມື້ເຊົ້ານີ້ເຈົ້າກໍຢູ່ເຮືອນນະບໍ່? ໂອ້ ຄືບໍ່ໄປທັກທາຍກັນເດ້? ເຫັນຢູ່ບໍ່ຈຸອ້າຍນະ? ເຫັນ. ບໍ່ແມ່ນເຈົ້າບໍ່ຫາບນ້ຳມື້ເຊົ້ານີ້? ບໍ່. ເສື້ອສີແດງນະ ບໍ່ແມ່ນບໍ່? ໂອ້ ຄົນລະຄົນເນາະ. ໂອ້ຍ ກະຊັ້ນຈະໄປເບິ່ງເພິ່ນ ບໍ່ປອນຕາບໍ່? ກະຊັ້ນຈະໄປເບິ່ງເພິ່ນອາບນ້ຳຢູ່ເຊເກາະລະບໍ່ ມື້ວານນີ້. ສຸດຍອດເລີຍແຫຼະ. ເອົາ ເຈີກັນຢູ່ກະເຕາະເດີ. ຊິໄປກ່ອນບໍ່ ຫຼືວ່າຊິຖ້າຈຸອ້າຍ? ໄປກ່ອນບໍ່? ໄປກ່ອນບໍ່? ຖ້າຢູ່ພຸ້ນເດີ ດຽວຊິໄປຖ້າຢູ່ຮ້ານນາງສີເດີ. ເຈົ້າໄປຫຼິ້ນຢູ່ໃສ? ອັນແຖວນ້ຳຫັ້ນແຫຼະ. ເອີ ໂອເຄ ຢູ່ຫ້ວຍພຸ້ນ ຢູ່ຫ້ວຍກະເຕາະພຸ້ນ. ໂອເຄ ແລ້ວເຈີກັນ. ເອົາ ນ້ອງ ຮອດໃສ ບາງເທື່ອບໍ່ຮອດກະເຕາະ ບໍ່ເປັນຂັບລົດ. ອໍ ຄ່ອຍໄປ ຄ່ອຍໄປຄ່ອຍມາ ພານ້ອງຊາຍລົມເດ້. ມາເຈີສາວສີນວນເພິ່ນ ເວລາ 2 ປີເນາະ ເຮົາບໍ່ໄດ້ເຫັນກັນເນາະ. ອໍ ນ້ອງສີນວນ ຍັງເຫຼືອສອງຄົນ ສອງສາວເທົ່ານັ້ນນະ ສາວບ້ານວັງພາງ. ນ້ອງດາລີນີ້ໄປເອົາຜົວຢູ່ໃສລະວະ? ຢູ່ອັນແຖວຍົມມະລາດຫັ້ນ. ຢູ່ຍົມມະລາດເນາະ. ເພິ່ນໄປໄກເນາະ. ເອີ ໂຊກດີ. ແຊບຢູ່ຕິຂັບລົດນະ? ໄດ້ຢູ່ເນາະ ຄ່ອຍໄປຄ່ອຍມາ. ບໍ່ເຄີຍໄປ? ໄປມື້ນີ້. ອໍ ແຕ່ເກົ່າເດ້ ໃຜໄປຮັບ? ອ້າຍ? ອ້າຍແລ້ວກໍພໍ່ໄປຮັບ. ໂອ້ ອ້າຍກັບພໍ່ໄປຮັບ. ໂອເຄ ເອົ້າ ມີເປັນເພິ່ນເນາະ ທາງສະບາຍຢູ່. ມື້ນີ້ເຮົາໄດ້ມາເຈີສອງສາວເດ້ ເຈີຜູ້ສາວ ນ້ອງສີນວນ ລາວຢູ່ທີ່ບ້ານວັງພາງທຸກຄົນເອີຍ ເຮືອນລາວຢູ່ພຸ້ນແຫຼະ. ແຕ່ປີກ່ອນໆ ທີ່ຊຸມເຮົາມາຕາມຕິດວິຖີຊີວິດບັນດາພໍ່ແມ່ພີ່ນ້ອງຊົນເຜົ່າບຣູເຮົາຢູ່ເຂດວັງພາງ ຫ້ວຍແຮດ ແລ້ວເຮົາຊິໄດ້ຮູ້ຈັກກັບນ້ອງດາລີ ແລະ ນ້ອງແສງຈັນ ແລ້ວກໍນ້ອງສີນວນ ສາມສາວເຜົ່າບຣູຢູ່ທີ່ບ້ານວັງພາງນະ. ແຕ່ຜູ້ໜຶ່ງແຕ່ງງານແລ້ວ ກໍຄືນ້ອງດາລີ ແຕ່ງງານຢູ່ ເອົາຜົວໄປເມືອເຮືອນຜົວຢູ່ເມືອງຍົມມະລາດທຸກຄົນ. ຍັງເຫຼືອສອງນ້ອງມື້ນີ້ ສອງນ້ອງສາວ ຍັງມີສາວສີນວນມາບ້ານ ມາຢາມບ້ານເກີດເມືອງນອນ ມາຢາມພໍ່ຢາມແມ່. ແຕ່ວ່ານ້ອງແສງຈັນ ປຸ ຍັງຢູ່ທ່າແຂກທຸກຄົນເອີຍ. ເອົາ ມື້ນີ້ກະບໍ່ໄດ້ເຫັນເພິ່ນດົນແລ້ວ ກະມາພົບກັນຢູ່ທີ່ບ້ານວັດນີ້ທຸກຄົນ. ເພິ່ນຊິອອກໄປຫຼິ້ນສັນຍານໂທລະສັບຢູ່ທີ່ບາກະຕໍພຸ້ນໃດ໋ ເພາະວ່າຢູ່ເຂດນີ້ມັນມີສັນຍານເດ້. ລາວຊິອອກໄປເບິ່ງໂລກໂຊຊຽວ ລາວອອກໄປຕິດຕໍ່ຫາໝູ່ຫາຄູ່ລາວຢູ່ທີ່ບ້ານກະຕໍພຸ້ນແຫຼະ. ຂັບລົດອອກໄປນີ້ກໍປະມານຢູ່ 10 ປາຍກວ່າຫຼັກກໍຈະຮອດແລ້ວນະ. ຢູ່ໃນນີ້ກໍງຽບເຫງົາມື້ນີ້ ບັນຍາກາດ ອາກາດແດດຮ້ອນອົບເອົ້າ ເວລາກໍ 10 ໂມງປາຍແລ້ວ. ນີ້ເຮືອນກັນໃນນີ້ໄດ໋. ອໍ ນີ້ ໂຕນີ້ກໍຈະເປັນເລົ້າເຂົ້າ. ຍາມໜ້າຝົນນີ້ ຊາວບ້ານນີ້ກໍມີຄວາມຫຍຸ້ງຍາກລຳບາກຫຼາຍເຕີບ ເນື່ອງຈາກວ່າເຂົາເຈົ້າເຮັດໄຮ່ຢູ່ເບື້ອງນັ້ນ ຢູ່ຟາກຫ້ວຍ ຢູ່ຟາກເຊເກາະເບື້ອງນັ້ນ ແລ້ວມື້ເລີຟ້າລົມຝົນຕົກ ນ້ຳຫ້ວຍຫຼາຍ ເຂົາເຈົ້າຕ້ອງໄດ້ຂີ່ເຮືອໄປ ຫຼືວ່າຍຸຕິການເດີນທາງ. ເອົາລູກຢູ່ເຮືອນມື້ນີ້ເນາະ. ໂອ້ ພັກຜ່ອນ. ອ້າວ ເປັນຕາຊັງອີ່ຫຼີໝໍນ້ອຍອັນນີ້. ລູກສາວບໍ່ນີ້? ແມ່ນ. ຊິລຳມາໄກ ຈາກແກ້ວ. ຜູ້ນ້ອຍນີ້ກິນໄດ້ແລ້ວບໍ່? ຍັງນະ. ໄດ້ ໄດ້ເນາະ. ໂອ້ ຮູ້ຈັກເອົາຢູ່ບໍ່? ເອົາ ປັນຕະນັນ. ສະໝຽງມານຳ ໝາກແຊມມານຳ. ໂອ້ ເອົາ ເດ້ ເບິ່ງກ່ອນ ບ່ອນທີ່ເຂົາເຈົ້າປູກຜັກ ຜັກແພ້ວ ຜັກເສີມ ປູກສຸດຢາງລົດເລີຍ. ເອົາ ບັນຍາກາດກໍຮ້ອນທຸກຄົນ ພວກເຮົາກໍຊິໄດ້ເດີນທາງຍ່າງເລາະພາຊົມແຖວໝູ່ບ້ານແຫຼະ. ພາທ່ຽວພາເລາະ. ນີ້ໄດ໋ ເຂົາເຈົ້າອາບນ້ຳຢູ່ນີ້ ຍາມແລງເຂົາເຈົ້າຈະມາອາບນ້ຳຢູ່ນີ້ ຕັກນ້ຳຢູ່ນີ້ຂຶ້ນໄປດື່ມກິນ ຕົ້ມກິນ. ເອົາ ຢູ່ຫັ້ນຈະເປັນໂຮງຮຽນໃນອະດີດ ໃນເມື່ອກ່ອນຈະເປັນໂຮງຮຽນປະຖົມ ໂຮງຮຽນປະຖົມສົມບູນບ້ານວັດ ຢູ່ນີ້ແຫຼະ. ນີ້ ເອົາ ຄືຂ້ອຍເວົ້າສູ່ຟັງເນີພີ່ນ້ອງເນີ. ບ້ານວັດນີ້ຈະມີແມ່ນ້ຳເຊເກາະນີ້ເດ້ ເຊເກາະທີ່ໄຫຼ ສ່ວນຫຼາຍເຂົາ ລຳຜູ້ໄທເຂົາເອີ້ນວ່າສາວຜູ້ໄທຮ້ອນຄຳຢູ່ແມ່ນ້ຳເຊເກາະລະ ອັນນີ້ແຫຼະ. ຢູ່ພີ້ມັນຈະນ້ອຍເຊເກາະນີ້ ຖ້າວ່າລົງຮອດເມືອງເຊໂປນນີ້ ແມ່ນ້ຳມັນຈະກວ້າງໃຫຍ່ໄດ໋ ເຊໂຕນັ້ນນະ. ກາຍໂຄເຊບັງເຫງຂຶ້ນໄປໜ້ອຍໜຶ່ງ ບ່ອນເຂົາຫຼິ້ນປີໃໝ່ກຸດສົງການຢູ່ເຊໂປນນະ. ອັນນີ້ລະສົບເຊເກາະຢູ່ແຖວນັ້ນລະ. ຢູ່ພີ້ມັນໄຫຼມາແຕ່ປູ້ນ ມາແຕ່ພູ ກໍເປັນສາຍເລືອດ ເປັນບ່ອນທຳມາຫາກິນ ຊັກເຄື່ອງຊັກຂອງ ອາບນ້ຳ ຕັກນ້ຳຢູ່ນີ້. ຊາວບ້ານ ພີ່ນ້ອງບ້ານເກາະ ບ້ານວັດນີ້ ຕັກເອົານ້ຳນີ້ຂຶ້ນໄປດື່ມກິນໄດ໋ ເຂົາເຈົ້າກໍຕົ້ມເອົາ. ເປັນບ່ອນຫາປູຫາປາ ໄດ້ປາຫຼາຍໆ ໄດ້ປາ. ເວລານ້ຳເຮົາເບິ່ງ ນ້ຳນີ້ມັນຈະໃສໆ ເພາະວ່າຝົນມີທັນໄດ້ຕົກ. ຝົນຕົກນີ້ກະນ້ຳຂຸ່ນ ນ້ຳແດງ. ເອົາ ອັນນີ້ ມະເດີ ກົກມະເດີໃຫຍ່ກໍຢູ່ໃນນີ້ ສະດວກສະບາຍ ອັນຢູ່ອັນກິນບໍ່ແພ້. ອັນນີ້ຈະເປັນເຮືອນພໍ່ບ້ານເພິ່ນ ອັນນີ້ເຮືອນພໍ່ບ້ານນີ້ມີແຝງໂທລະສັບ. ໃນແຕ່ກີ້ເຮົາເຄີຍເຫັນແຕ່ແຝງໂທລະທັດ ແຕ່ອັນນີ້ມີແຝງໂທລະສັບພ້ອມ. ໄຟເຂົາເຈົ້າກໍຄືໃຊ້ໄຟແຜ່ນໂຊລາເຊວ ກັບສາກໝໍ້ໄຟ 12 ໂວນ ແລ້ວກໍສາມາດເບິ່ງໂທລະທັດ ເບິ່ງທີວີ ຜ່ານຈານດາວທຽມ IPM ຫຼາຍໆບໍລິສັດເດ້ ບໍລິສັດຈານດາວທຽມກໍໄດ້. ເອົາ ກໍສະດວກສະບາຍໃນການເບິ່ງສື່ອອນລາຍ ໂລກອອນລາຍຕ່າງໆ. ເອົາ ອັນນີ້ຄືສະຖານທີ່ການສຶກສາໃນເມື່ອກ່ອນນະ ໂຮງຮຽນ. ແຕ່ສະໄໝຄູ່ມື້ນີ້ເພິ່ນບໍ່ໄດ້ເຮັດແລ້ວ ເພິ່ນໄດ້ໂຮງຮຽນຫຼັງໃໝ່ແລ້ວ ມີແຕ່ຈັດການຮຽນການສອນຢູ່ນີ້ແຫຼະ. ນີ້ເດ້ ເຮັດຄັນໄດຄ້າຍໆຄືເຮືອນນີ້ ຈະມີສະ ເອົາ ໂຕະຕັ່ງໃນເມື່ອກ່ອນທຸກຄົນ. ນາຍຄູຈະຢູ່ເບື້ອງນັ້ນ ນີ້ໄດ໋ ແຕ່ຍຸກປີ 2000 ພຸ້ນແຫຼະພີ່ນ້ອງ ປີ 1998 ຫຼືຍຸກປີ 2000 ພຸ້ນແຫຼະ. ເຂົາເຈົ້າຈັດການຮຽນການສອນຢູ່ນີ້ ຍາດຕິພີ່ນ້ອງເຮົາ ບັນດາຊົນເຜົ່າກໍໄດ້ຮ່ຳໄດ້ຮຽນ ໄດ້ຮຽນໜັງສືຢູ່ນີ້. ອັນເດ ບ່ອນສົ່ງຄວາມຮູ້ໃຫ້ລູກໆຫຼານໆເຮົານະ. ແຕ່ນີ້ກະເພິ່ນກະໄມ່ໄດ້ຈັດການຮຽນການສອນຢູ່ນີ້ ກະເພິ່ນກະເອົາຈັດເປັນຫ້ອງປະຊຸມ ເວລາມີວຽກງານຕ່າງໆນະ ພໍ່ບ້ານເພິ່ນກໍຈະເອີ້ນລູກບ້ານມານັ່ງຟັງບັນຍາຍ ເຜີຍແຜ່ເອກະສານຕ່າງໆ ກໍເປັນສະຖານທີ່ລວມເຕົ້າລວມຊາວບ້ານພີ່ນ້ອງ. ເອົາ ອັນນີ້ພາພໍ່ແມ່ພີ່ນ້ອງເຮົາເບິ່ງ. ເອົາ ຜູ້ເລີແດ່ໄດ້ຮຽນໜັງສືໃນຍຸກນີ້ ໂຕະຕັ້ງແບບນີ້ໄດ໋. ຖ້າປີ 1998 ມາ 90 ຍຸກປີ 1990 ມາ ຫຼາຍໆຄົນກໍໄດ້ຜ່ານຈຸດນີ້ມາແລ້ວ. ໂຮງຮຽນເພິ່ນກໍຮັກສາໄວ້ຄືເກົ່າ ປົກປັກຮັກສາໄວ້ ເຮັດສະຖານທີ່ລວມເຕົ້າລວມຂອງຊາວບ້ານ. ເດ້ ໄຟຟ້າເຂົາເຈົ້າເຫັນບໍ່ ໄຕ່ໄປຈັ່ງຊີ້ແຫຼະ. ເອົາ ນີ້ຄືພາບລວມຂອງບ້ານວັດ ກໍງາມເດ້ພີ່ນ້ອງ. ເຮືອນຫຼັງນັ້ນກໍເປັນເຮືອນຮ້າງແລ້ວ ມີຮ່ອງນ້ຳນ້ອຍໆໄຫຼມານີ້ ຕົກໃສ່ແມ່ນ້ຳເຊເກາະ. ນີ້ ຢູ່ເບື້ອງນັ້ນກໍຈະເປັນພູຜາປ່າດົງທີ່ຂຽວງາມ. ພູນີ້ຈະໄປຮອດບ້ານຫ້ວຍແຮດເລີຍ ຮອດບ້ານວັງພາງພຸ້ນ. ຊາວບ້ານກໍຖາງໄຮ່ຢູ່ເຄີໆນີ້ລະ ແຄມບ້ານນີ້. ແຕ່ລະປີ ແຕ່ລະປີ ຊາວບ້ານຍຶດຖືອາຊີບເຮັດໄຮ່ປູກເຂົ້າພີ່ນ້ອງເອີຍ. ເອົາ ບາງຄອບຄົວກະມີໄຟໂຊລາເຊວ ບາງຄອບຄົວກໍມີໄດ໋. ເມື່ອສະນັ້ນແລະ ຊາວບ້ານນີ້ກະໝູນໃຊ້ນ້ຳເຊເກາະນີ້ໃຫ້ເກີດເປັນຜົນປະໂຫຍດ. ເກີດແນວເລີ ເຂົາເຈົ້າຜະລິດກະແສໄຟຟ້າໄດນ້ຳຕົກ. ເອົາ ມາເບິ່ງ ຜູ້ເລີໄດ້ເຄີຍເຫັນນະ. ປີ 2004 2005 ຂ້ອຍໄປຈຸດສຸມລະໂກ ເມືອງເຊໂປນ ແຂວງສະຫວັນນະເຂດ ຂ້ອຍເຄີຍເຫັນເຂົາເຈົ້າຊື້ໄດໂຕນີ້ ສາມາດເບິ່ງໂທລະທັດໄດ້ສະບາຍໄດ໋ ເບິ່ງໜັງ ສາກໂທລະສັບ ສາກໝໍ້ໄຟ ໄປກ້ານກົບກ້ານຂຽດ ໂດຍຜ່ານໄດໂຕນີ້. ໂຕນີ້ນີ້ຈະອັນຕະລາຍໄດ້ໜ້ອຍໜຶ່ງໄດ໋ ຖ້າວ່າຟ້າລົມຝົນຕົກນີ້ ມັນເກີດຊັອດໄດ້ເດ້ ສາຍໄຟໂຕນີ້. ແນະນຳນີ້ເຮີເດັກນ້ອຍມາເຄີ ເຂົາເຈົ້າຈະເອົາກ້ອນຫີນກອງ ກອງ ກອງໄວ້ເພື່ອປ້ານຕັນເອົານ້ຳ ແລ້ວກໍປ່ອຍນ້ຳລົງມາເບື້ອງໜຶ່ງ ເຮັດສານກະຕາດເຊີເພື່ອກັ່ນຕອງ ນີ້ເຮີຂີ້ເຫຍື້ອເຮົາ. ເອົາ ອັນນີ້ຄືໂຮງຜະລິດໄຟຟ້າຂະໜາດນ້ອຍທຸກຄົນເອີຍ ເຂື່ອນໄຟຟ້າຂະໜາດນ້ອຍຂອງຊຸມຊົນ ມີໄຟຟ້າໄດ໋ນີ້ ເບິ່ງໂທລະທັດໄດ້ສະບາຍໄດ໋ນະ. ນີ້ຄືພູມປັນຍາຊາວບ້ານ ເວລາໃຊ້ບັງເຫິງງາມ ຂີ້ເຫຍື້ອມັນຈະເຮົາອ່ານ ເຂົາເຈົ້າຈະມາເອົາອອກເດີພີ່ນ້ອງເດີ. ເອົາ ຫຼາຍໆຄົນໜ້າຈະເຄີຍເຫັນແລ້ວ. ອັນນີ້ຄືຕອນນີ້ໜ້າຈະມີຂາຍແລ້ວ ໄດລຸ້ນນີ້. ຖ້າວ່າບ້ານເລີ ມີບ້ານຕິດແປະກັບແມ່ນ້ຳລຳເຊ ທີ່ວ່າເປັນນ້ຳໄຫຼແບບນີ້ ສາມາດເອົາໄອເດຍເຂົາເຈົ້ານີ້ໄປເຮັດໄດ້ຄືກັນ ກະສາມາດມີໄຟຟ້າ ຫຼືໄປເຮັດຢູ່ທີ່ຖຽງໄຮ່ຖຽງນາ ຢູ່ໂຊນຕ່າງໆ ເຮົາສາມາດມີໄຟຟ້າໃຊ້ໄດ້ໄດ໋. ອັນນີ້ຄືບ້ານວັດນະ ເມືອງບົວລະພາ ແຂວງຄຳມ່ວນ. ກະເຫິງແລ້ວທີ່ບໍ່ໄດ້ມາຢ້ຽມຢາມຖາມຂ່າວຍາດຕິພີ່ນ້ອງຄົນແຖວນີ້ ແຕ່ມາມື້ນີ້ບັນຍາກາດມັນງຽບ ເຮົາບໍ່ໄດ້ເຮັດກິດຈະກຳ ແຕ່ພາທຸກຄົນທ່ຽວຊົມໝູ່ບ້ານແບບລວມໆ ໃຫ້ຊົມເບິ່ງເຮືອນຊານບ້ານຊ່ອງເຂົາເຈົ້າ. ແຕ່ກໍຍັງໄດ້ເຫັນຜູ້ສາວຢູ່ສອງຄົນ ໄດ້ເຈີນ້ອງເພິ່ນ ນ້ອງອ້ອຍອີກ. ນ້ອງອ້ອຍນີ້ຜູ້ໃດ ລາວມາບ້ານ ມາຢາມບ້ານເກີດເມືອງນອນ ເພາະວ່າພໍ່ເພິ່ນເສຍຊີວິດໃໝ່ໆ. ລາວໄປເຮັດວຽກຢູ່ໂຮງງານຕັດຫຍິບຢູ່ພຸ້ນລະ ນະຄອນຫຼວງວຽງຈັນນະ. ເປັນຜູ້ຍິງຜູ້ໜຶ່ງທີ່ພັດພາກຈາກບ້ານເກີດເມືອງນອນໄປຫາເງິນ ໄປຂາຍແຮງ ຫາຮັບຈ້າງຫາເງິນທຸກຄົນນະ ເພື່ອສົ່ງໃຫ້ພໍ່ໃຫ້ແມ່ໃນທາງບ້ານໄດ້ ແລ້ວກະເພື່ອຈຸນເຈືອຕົວເອງຫັ້ນລະ ເພື່ອກຸ້ມຕົວເອງ ວິດຈາກພາລະຂອງພໍ່ແມ່ໄດ້. ກະເປັນຜູ້ຍິງຜູ້ໜຶ່ງທີ່ສູ້ຊົນນະ. ຄົນແຖວນີ້ ຜູ້ແຊຜູ້ສາວ ຜູ້ບ່າວຜູ້ແວວສ່ວນຫຼາຍເຂົາເຈົ້າກະຫັນໜ້າເຂົ້າສູ່ເມືອງພຸ້ນແຫຼະທຸກຄົນ. ຜູ້ບາງຄົນກະໄປເຮັດວຽກຢູ່ບໍ່ເກືອ ຢູ່ດົງໃຕ້ນະ ກະຫຼາຍໆຄົນໄປຢູ່ພຸ້ນລະ ຫັນໜ້າເຂົ້າສູ່ຕົວເມືອງຕ່າງໆນະ. ສະນັ້ນຢູ່ຊົນນະບົດມັນກະຈະເຫຼືອພຽງແຕ່ວ່າຄົນເຖົ້າຄົນນ້ອຍ ຜູ້ນ້ອຍທີ່ກຳລັງສຶກສາຮ່ຳຮຽນ ແລະຜູ້ເຖົ້າກະລ້ຽງລູກລ້ຽງເຕົ້າຢູ່ເຮືອນ ເຫຼືອຫັ້ນກະໄປເຊາະຢູ່ຫາກິນຕາມປ່າຕາມດົງ. ເອົາ ໃຊ້ຊີວິດໄປໃນແຕ່ລະມື້ ຄົນຫາເຊົ້າກິນຄ່ຳ. ລ້ຽງຊີບໄປແຕ່ລະມື້. ອາຊີບຫຼັກຂອງຄົນເຂດນີ້ກໍຄືເຮັດໄຮ່ປູກເຂົ້າ ເປັນພີ່ນ້ອງຊົນເຜົ່າບຣູຕີເຮົາ. ເອົາ ບາດນີ້ບ່າວສີຫອມກໍຊິເດີນທາງອອກໄປບາງກະຕໍ້ແລ້ວບາດນີ້ນະ ມັນແດດມັນຮ້ອນ ຫິວເຂົ້າຫິວນ້ຳລະ. ບ່າວສີຫອມຂໍພັກຜ່ອນ ຂໍໂຈະຄລິບຢູ່ທີ່ບ້ານວັດ ເມືອງບົວລະພາ ແຂວງຄຳມ່ວນນີ້ ມີເພິ່ນຈະເອົາມາຝາກທີຫຼັງທຸກຄົນເອີຍ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ ສຳລັບວິດີໂອນີ້ໄປກ່ອນ ບາຍບາຍ.